ດີພີ່ນ້ອງ ພໍ້ກັບພໍ່ເຈື່ອຍຄົນບ້ານນາຄືເກົ່າເນາະ. ນີ້ກໍມາເບິ່ງປ້າກັບລຸງເຈາະນ້ຳສ້າງໃໝ່ເດີ ເຈາະນ້ຳສ້າງໃໝ່ຢູ່ນາໃໝ່ເພິ່ນນີ້ລະ. ເພິ່ນກຳລັງຕິດຕັ້ງເຄື່ອງ ກຳລັງເລີ່ມ. ພີ່ນ້ອງຢູ່ເຊໂນເຮົາແຫຼະ ສ້າງເພິ່ນມາກະແຖວຄຸ້ມ 6 ນີ້ແຫຼະ. ນາກະນາໂນນເນາະພີ່ນ້ອງເນາະ ມັນເລີຍຈະອຶດນ້ຳ ເລີຍມາຖັ່ງເພື່ອຊິຮອດຍາມຝົນ. ລຸງສະ ເບິ່ງບໍລິເວນເຄື່ອງ ຕຽມມາໃສ່ເຄື່ອງຕໍ່ເນາະພີ່ນ້ອງເນາະ ແຕ່ວ່າບໍ່ໄດ້ໃສ່ໄດໃສ່ຫຍັງດອກ ເຮັດແລ້ວແລ້ວສູບເອົາເນາະພີ່ນ້ອງເນາະ. ນ້ຳໃສ່ອັນນັ້ນ ລົດໄຖໜຶ່ງກໍຊິບໍ່ພໍດອກເນາະພີ່ນ້ອງ ຈະເອົາຈັກມາດູດນ້ຳຕໍ່ອີກ. ນ້ຳກໍໄດ້ແກ່ລົງມາແຕ່ເທິງພຸ້ນເນາະ ໃສ່ນ້ຳບ່ອນຄຸນເຄື່ອງຈັກ. ທາງນີ້ກໍແດດ ອາກາດຮ້ອນພີ່ນ້ອງເອີຍ. ໂອ້ ເພິ່ນຫັນຊິຕໍ່ຂໍ້ເນາະ ຕໍ່ທໍ່ອີກ ພີ່ນ້ອງເອີຍ ສຸດລະ. ໂອ້ ຕໍ່ຮຽບຮ້ອຍເນາະພີ່ນ້ອງເນາະ ດຳເນີນຕໍ່ ຂໍ້ໜຶ່ງຊິປະມານຢູ່ 2 ແມັດ 2 ແມັດ ຫຼື 3 ແມັດນີ້. ສ່ວນຄັນນາຂອງລຸງ ຂອງປ້າຂອງລຸງ ເພິ່ນກໍປ້ານຫຼາຍໆໄຮ່ແຫຼະພີ່ນ້ອງເອີຍ ປ້ານເຂົ້າທັງປ່າພຸ້ນແນ່. ຕ່າວໝົດນີ້ເຮັດບໍ່ແຕກດອກ. ມື້ນີ້ແມ່ເຖົ້າໃຫຍ່ກໍມາອອກມານາເດ້ມື້ນີ້ແຫຼະ. ໂອ້ຍ ສຽງເຂົາເຕື່ອຍພຸ້ນ. ຂໍຊິໄດ້ພັກຄລິບໄວ້ສ່ຳນີ້ເນາະ ພີ່ນ້ອງເນາະ. ພໍ້ກັນຄລິບໜ້າເນາະ ພີ່ນ້ອງເນາະ. ສະບາຍດີ.